ພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງວຽງຈັນ ໄດ້ມີການຈັດກອງປະຊຸມທາບທາມບຸກຄະລາກອນ ຜູ້ອອກສະໝັກຮັບເລືອກຕັ້ງເຂົ້າໃນຄະນະພັກຮາກຖານ ພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງຮອບທີ 1. ກອງປະຊຸມດັ່ງກ່າວໂດຍການເປັນປະທານຂອງສະຫາຍ ສົມດີ ແກ້ວດາລາວິນ ປະທານຄະນະກວດກາພັກ, ຫົວໜ້າອົງການກວດກາລັດແຂວງ, ທັງເປັນຄະນະຊີ້ນຳກອງປະຊຸມຂັ້ນແຂວງ, ມີສະຫາຍ ສີສະຫວາດ ແສງພະຈັນ ເລຂາຄະນະພັກຮາກຖານ ພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງວຽງຈັນ, ຄະນະໜ່ວຍພັກ, ສະມາຊິກພັກພາຍໃນຄະນະພັກຮາກຖານ ພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ແລະ ຄະນະຮັບຜິດຊອບຊີ້ນຳກອງປະຊຸມໃຫຍ່ຂັ້ນແຂວງເຂົ້າຮ່ວມ. ສະຫາຍ ແສງແກ້ວ ສູນທະວົງສາ ຮອງເລຂາຄະນະພັກຮາກຖານ, ຮອງຫົວໜ້າພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງ ໄດ້ຂຶ້ນຜ່ານຮ່າງບົດລາຍງານການເມືອງທັງສອງພາກວ່າ ຕະຫຼອດ 5 ປີຜ່ານມາ ໃນການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 2 ຂອງຕົນ, ເຊິ່ງສາມາດຍາດໄດ້ຜົນງານອັນພົ້ນເດັ່ນຫຼາຍດ້ານ, ສາມາດກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນໄດ້ 3 ປີຊ້ອນ, ທັງຫ້າໜ່ວຍພັກ ຕັ້ງໜ້າປະກອບປະຕິບັດແຜນພັດທະນາເສດຖະກິດສັງຄົມຂອງແຂວງ, ກໍຄືແຜນພັດທະນາວຽກງານຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ໃຫ້ປາກົດຜົນເປັນຈິງ, ພັດທະນາວຽກງານສື່ມວນຊົນໃຫ້ມີການຫັນປ່ຽນໄປສູ່ລະບົບທັນສະໄໝ, ສາມາດຕອບສະໜອງຂໍ້ມູນຂ່າວສານກວມ 95% ຂອງພື້ນທີ່ຢູ່ອາໄສຂອງປະຊາຊົນໃນທົ່ວແຂວງ, ປຸກລະດົມກຳລັງແຮງຂອງທົ່ວສັງຄົມ ໃນຂະບວນການສ້າງບ້ານ, ສ້າງຄອບຄົວ ແລະ ກົມກອງວັດທະນະທຳ, ເຊິ່ງກວມເອົາ 97.86% ຂອງຈຳນວນບ້ານ, 83.55% ຂອງຈຳນວນຄອບຄົວ ແລະ 13 ກົມກອງດ້ານການທ່ອງທ່ຽວກໍໄດ້ຮັບການຄຸ້ມຄອງ ແລະ ດຳເນີນທຸລະກິດຢ່າງຖືກຕ້ອງ, ສ້າງລາຍຮັບໃນທົ່ວສັງຄົມເພີ່ມຂຶ້ນ 30 ຫາ 40% ໃນແຕ່ລະປີ, ກວມເອົາ 29.4% ຂອງຂະແໜງການບໍລິການໃນທົ່ວແຂວງວຽງຈັນ. ຈາກນັ້ນຍັງໄດ້ຮັບຟັງຮ່າງບົດສຳຫຼວດການນຳພາລວມຈາກສະຫາຍ ສີສະຫວາດ ແສງພະຈັນ ວ່າ ໃນໄລຍະ 5 ປີຜ່ານມາ, ການຊີ້ນຳນຳພາຂອງຄະນະພັກຮາກຖານພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ໃນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 2 ຂອງຕົນ ແມ່ນນອນຢູ່ໃນສະພາບການຂອງສາກົນ, ພາກພື້ນ ແລະ ພາຍໃນປະເທດ ມີການຜັນແປໄປຢ່າງຫຍຸ້ງຍາກສັບສົນ. ຫຼາຍດ້ານມີລັກສະນະທົດສອບທ້າທາຍ, ຄຽງຄູ່ກັບຄວາມຫຍຸ້ງຍາກສັບສົນດັ່ງກ່າວ ກໍມີຄວາມສະດວກຫຼາຍດ້ານ ເປັນຕົ້ນ ແມ່ນໄດ້ຮັບການຊີ້ນຳນຳພາໂດຍກົງຈາກຄະນະປະຈຳພັກແຂວງ, ຄະນະພັກກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ, ບວກກັບຄວາມສາມັກຄີເປັນເອກະພາບ, ຄວາມເປັນເຈົ້າການ ແລະ ຄວາມຮັບຜິດຊອບສູງຂອງບັນດາສະຫາຍໃນຄະນະພັກ, ສະມາຊິກພັກ, ເຮັດໃຫ້ພວກເຮົາສາມາດຮັກສາໄດ້ບົດບາດທາງການເມືອງ ໃນການເປັນເສນາທິການໃຫ້ແກ່ຄະນະພັກຂັ້ນເທິງໄດ້ດີຕະຫຼອດມາ. ໃນຕອນທ້າຍກອງປະຊຸມ, ບັນດາສະຫາຍສະມາຊິກພັກໄດ້ພ້ອມກັນປ່ອນບັດທາບທາມບຸກຄະລາກອນຜູ້ອອກຮັບສະໝັກເລືອກຕັ້ງເຂົ້າໃນຄະນະພັກຮາກຖານພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງ ສະໄໝທີ 3 ຮອບທີ 1 ອີກດ້ວຍ.